ມາພົບກັນອີກແລ້ວເນາະ. ມື້ນີ້ເຮົາຈະມາເວົ້າກ່ຽວກັບເລື່ອງຄິ້ວກັນ ກໍຄືຊິມາພາກັນກັນຄິ້ວດ້ວຍການໃຊ້ດ້າຍ ເສັ້ນດ້າຍນັ້ນແຫຼະ ເສັ້ນດ້າຍທີ່ວ່າເຮົາແຊວເຮົາອີ່ຫຍັງຫັ້ນເນາະ ດ້າຍແບບກໍປະມານນີ້ເນາະ. ຄືເອົາເສັ້ນດ້າຍນີ້ມາເອົາຂົນຄິ້ວທີ່ວ່າເຮົາບໍ່ຕ້ອງການອອກ ໄທເຂົາຈະເອີ້ນວ່າກັນຄິ້ວເນາະ ແຕ່ວ່າໃຊ້ເສັ້ນດ້າຍກັນຄິ້ວ. ແລ້ວອຸປະກອນທີ່ເຮົາຈະນຳໃຊ້ມື້ນີ້ເນາະ ກໍຄືເຮົາຊິໃຊ້ເສັ້ນດ້າຍ ເອົາເສັ້ນດ້າຍມາແລ້ວກໍມາມັດຂອດກັນທຳມະດາເນາະ ຂອດກັນ ແລ້ວເຮົາຈະໃຊ້ວິທີກ່ຽວກັນ ເມື່ອເຮົາໄດ້ປະມານໜຶ່ງຂໍ້ມືເນາະ. ວິທີໃນການກັນຄິ້ວຂອງເຮົາແມ່ນເຮົາຈະໃຊ້ມືຂອງເຮົາ ປະມານວ່າໝູນໄປຟາກນີ້ ໝູນໄປຟາກນີ້ ເພື່ອໃຫ້ມັນປາຍທາງມັນກໍຊິອອກມາ. ບໍ່ແນ່ໃຈວ່າຢູ່ກ້ອງເຫັນເສັ້ນຄິ້ວອອກມາບໍ່. ຕ້ອງຕົກໃຈເນາະ ເພາະມັນຊິແດງໆໜ້ອຍໜຶ່ງ ເພາະວ່າເຮົາເອົາອັນນີ້ໄປດຶງເອົາເສັ້ນຂົນຄິ້ວຂອງເຮົາອອກມາຫຼາຍໆເສັ້ນ ມັນກໍເລີຍແດງ. ຖາມວ່າເຈັບບໍ່ ກໍຊິເຈັບໜ້ອຍໜຶ່ງ ແຕ່ວ່າມັນກະຄ້າຍໆຄືມົດກັດເນາະ ແຕ່ວ່າເຊື່ອວ່າຜູ້ຍິງເຮົານີ້ຍອມເຈັບເພື່ອຄວາມງາມ. ເຫັນບໍ່? ຮຽບຮ້ອຍເນາະ ກະຊິໄດ້ເປັນປະມານນີ້ ຄິ້ວຂອງເຮົາກະຊິກ້ຽງເກົາຂຶ້ນ ແລ້ວກະເປັນຊົງເນາະ. ຄືຂໍ້ດີຂອງມັນກະຄືມັນສາມາດເຮັດໃຫ້ຄິ້ວເຮົາມັນກົງ ຫຼືວ່າມັນຊື່ອີ່ຫຍັງກະໄປຕາມ ຄ້າຍໆຄືເຮົາສາມາດກຳນົດໄດ້ວ່າເຮົາຊິເອົາໄປທິດທາງໃດຫັ້ນນະ. ໂຕນີ້ເວລາເຮັດແລ້ວມັນກໍຊິແດງໆອີກໜ້ອຍໜຶ່ງ ບໍ່ຕ້ອງຕົກໃຈ ດຽວມັນກໍເຊົາ. ແລ້ວກະມືຂອງເຮົາເນາະ ບ່ອນແຖວນິ້ວໂປ້ຈັ່ງຊີ້ ມັນຊິເປັນແດງໆໜ້ອຍໜຶ່ງ ແຕ່ວ່າເຮັດໄປຄ່ອຍໆ ຜູ້ໃດທີ່ວ່າເລີ່ມເຮັດຫັ້ນນະ ມັນກໍຊິເຈັບໜ້ອຍໜຶ່ງເນາະ ແຕ່ວ່າຄ່ອຍໆ ຄ່ອຍໆໄປເຮັດໄປເທື່ອໜ້ອຍເທື່ອໜ້ອຍ ແລ້ວມັນກະຊິລຶ້ງເອງ. ຕໍ່ໄປເຮົາຊິມາຕັດເສັ້ນຄິ້ວກ່ອນເນາະ ຮູ້ສຶກວ່າມັນຍາວ ຄືເອົາມີດຕັດນ້ອຍໆຈັ່ງຊີ້ເນາະ ມີດຕັດນ້ອຍໆ ມີດຕັດຄິ້ວນີ້ແຫຼະ ຕັດເສັ້ນຂົນ ມາເລັມໆບ່ອນທີ່ວ່າເຮົາຄິດວ່າມັນຍາວອອກໄປ. ວິທີທີ່ວ່າອັນນີ້ໃຊ້ ຄືຊິໃຊ້ນິ້ວມືຂອງເຮົາເນາະ ລູບໆໄປ ລູບໆໄປ ແລ້ວກະຄັນບ່ອນໃດທີ່ວ່າຍາວ ເຮົາກະຊິຕັດອອກ ປະມານວ່າລູບຂຶ້ນ ລູບຂຶ້ນ ເຫັນຍາວໆຈັ່ງຊີ້ເນາະ ເຮົາກໍຕັດຊັບໆອອກ. ປະມານນີ້ ເບື້ອງນີ້ຂອງເຮົາກໍ ຖ້າລູບໆໄປ ມັນກໍຊິເຫັນເປັນຮອຍແບບ ມັນຮຽງໂຕກັນແບບບໍ່ມີເສັ້ນອີ່ຫຍັງທີ່ວ່າຍາວໆ ຫຼືບໍ່ມີອີ່ຫຍັງທີ່ແບບມັນເປັນຮູບງາມຫັ້ນນະ ບໍ່ຮູ້ຊິວ່າ ມັນກໍຊິດູດີຂຶ້ນກວ່າຝັ່ງນີ້ຫຼາຍ ເພາະໂຕນີ້ຍັງບໍ່ໄດ້ຕັດເທື່ອເນາະ. ຖ້າເຮົາມືລູບຂຶ້ນຈັ່ງຊີ້ເນາະ ມັນຍາວໆເລີຍ ສະນັ້ນເຮົາຕ້ອງເລັມໆອອກໜ້ອຍໜຶ່ງ. ທິບອັນໜຶ່ງເນາະ ເວລາເຮົາຕັດເສັ້ນຄິ້ວນີ້ແມ່ນ ເຮົາຊິພະຍາຍາມຕັດເລັມໆ ແຕ່ໃນສ່ວນ ເຂົາເອີ້ນຫຍັງ ສອງສ່ວນສາມຂອງຄິ້ວ ສ່ວນຫາງມັນນີ້ແມ່ນປ່ອຍເນາະ ເພາະວ່າບໍລິເວນຫາງຫັ້ນແມ່ນມັນຊິປົ່ງຊ້າ ແລ້ວມັນກໍຊິຍາວຊ້າກວ່າປົກກະຕິ ເອີຍ ຍາວຊ້າກວ່າປົກກະຕິເນາະ ແລ້ວຄືກັນກັບຕອນທີ່ເຮົາເອົາເສັ້ນຄິ້ວອອກຄືກັນ ພະຍາຍາມຢ່າໄປດຶງເອົາໂຕປາຍໆຄິ້ວອອກ ເພາະວ່າມັນຊິປົ່ງຊ້າ ແລ້ວເຮັດໃຫ້ຄິ້ວເຮົາແຫວ່ງ ຊິບໍ່ເປັນທຳມະຊາດ ຄືມັນຍາວຫັ້ນປ່ອຍໄປໂລດ ເພາະວ່າເຮົາລູບໆໄປຈັ່ງຊີ້ ມັນກໍຊິເປັນໂຄງ ເປັນຮູບ ເປັນຊົງຂອງເຮົາເອງ ຕາມຮູບຊົງຂອງຄິ້ວເນາະ. ແລ້ວຕໍ່ໄປຄືເຮົາຊິມາແຕ້ມຄິ້ວ ຄືແຕ້ມຄິ້ວປົກກະຕິເນາະ ແຕ່ວ່າອັນນີ້ເນື່ອງຈາກວ່າເປັນ ປັນຄົນທີ່ວ່າມີເສັ້ນຄິ້ວໜາດົກຢູ່ແລ້ວ ກໍເລີຍວ່າບໍ່ຄ່ອຍມັກໃຊ້ແປງຂຽນຄິ້ວ ແຕ່ຊິໃຊ້ເປັນຝຸ່ນ ແລ້ວກະຊິໃຊ້ແວັກໃນການປັດຂຶ້ນເອງ. ອັນທີ່ຕົວເອງມັກໃຊ້ຂຽນຄິ້ວກວ່າໝູ່ເນາະ ກໍຄືຕົວນີ້ NYX ຫຼືວ່າ NYX Eyebrow Cake Powder ເນາະ ສີທີ່ໃຊ້ເປັນສີເບີ 5 ເປັນສີສຳລັບຄົນຜົມສີເຂັ້ມ. ຄິ້ວເຮົາຮຽບຮ້ອຍເນາະ ອັນນີ້ກະແຕ້ມໄປ ແລ້ວກະທາຄອນຊີເລີໄປຮຽບຮ້ອຍ ກໍຊິໄດ້ຄິ້ວປະມານນີ້. ນີ້ຄືເປັນທິວທໍຣຽວການກັ່ນຄິ້ວໂດຍໃຊ້ເສັ້ນດ້າຍຂອງເຮົາເນາະ ໃຫ້ສາວໆລອງໄປຝຶກໃຊ້ກັນເບິ່ງເດີ ເພາະວ່າຕົວນີ້ມັນເປັນອີ່ຫຍັງທີ່ວ່າໂຄດດີເລີຍໃດ໋ ແລ້ວແບບມັນເປັນສະກິວອັນໜຶ່ງທີ່ວ່າໃນການໃຊ້ຊີວິດ ສະກິວໃນການໃຊ້ຊີວິດ ເປັນສະກິວໜຶ່ງເຮັດໃຫ້ຄິ້ວຂອງເຮົາມັນເປະມັນປັງໄດ້ ໂດຍບໍ່ຕ້ອງເຂົ້າຮ້ານໄປໃຫ້ຮ້ານເຂົາເຈົ້າກັ່ນ ເຂົາເຈົ້າແປງອີ່ຫຍັງໄດ້ເນາະ. ແລ້ວກະເຊຟ ເຊຟອັນນີ້ໝາຍຄວາມວ່າປອດໄພ ບໍ່ຕ້ອງຢ້ານວ່າຄິ້ວຈະແຫວ່ງ ເພາະວ່າເຮົາບໍ່ແບບບໍ່ຊຶບໆໄປຊີ້ເນາະ ແບບອີ່ຫຍັງເກາະ ເຂົາເອີ້ນຫຍັງເກາະ ເອົາມີດແຖນະ ປາດເຈືອກໄປ ແລ້ວກະຄິ້ວແປ້ວຄິ້ວແຫວ່ງຊີ້ເນາະ. ສຳລັບໃຜທີ່ວ່າລອງເອົາໄປຝຶກໃຊ້ກັ່ນຄິ້ວໂດຍທີ່ໃຊ້ເສັ້ນດ້າຍນີ້ນະ ກະສາມາດອິນບັອກ ຫຼືວ່າມາໂອ້ມາລົມມາຖາມກັນໄດ້ເດີ. ຢາກຮູ້ວ່າຜູ້ໃດໄປໃຊ້ແລ້ວເປັນແນວໃດແດ່ ມີບັນຫາອີ່ຫຍັງບໍ່ ກະສາມາດມາຖາມກັນໄດ້ເດີ. ສຳລັບຄລິບວິດີໂອຕໍ່ໄປເນາະ ຊິເປັນອີ່ຫຍັງ ກ່ຽວກັບອີ່ຫຍັງ ໄປຕິດຕາມກັນເບິ່ງເດີ. ຢ່າລືມ Subscribe YouTube Channel ຂອງເຮົາເນາະ ບອນຊິກ ແລ້ວກະໄປໄລເພຈບອນຊິກຢູ່ Facebook ແດ່ເດີ. ໄປແລ້ວມື້ນີ້ ບາຍບາຍ.